ແລ້ວເຂົ້າມາເກັບພາບບັນຍາກາດງາມ ແຕ່ກີ້ ແຕ່ກ່ອນມັນຊິເປັນຈຸດທີ່ວ່າຍັງບໍ່ທັນເປີດກວ້າງ ແລະ ຍັງເປັນປ່າດົງປ່າຖານຢູ່ ແຕ່ໃນປັດຈຸບັນນີ້ ທາງໂຄງການສະໜັບສະໜູນກິດຈະກຳການທ່ອງທ່ຽວລາວ ໂດຍການຊ່ວຍເຫຼືອຂອງລັດຖະບານນິວຊີແລນ ແລະ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ຫຼືວ່າ ADB ນັ້ນ ເພິ່ນໄດ້ເຂົ້າມາຊ່ວຍເຫຼືອເພື່ອປັບປຸງພູມິທັດຂອງຈຸດດັ່ງກ່າວ ໃຫ້ສວຍສົດງົດງາມຂຶ້ນກວ່າເກົ່າ ແລະ ເຊິ່ງວ່າຈຸດນີ້ຈະເປັນຈຸດຂາຍຈຸດໜຶ່ງຂອງວົງຈອນການທ່ອງທ່ຽວເດີ່ນຮູບນີ້ເນາະ. ເຊິ່ງວ່າເປັນແນວໃດ ມັນງາມແນວໃດນັ້ນ ດຽວທາງທີມງານເຮົາຊິໄປເກັບພາບຕ່າງໆໃຫ້ທ່ານເບິ່ງອີກເທື່ອໜຶ່ງເນາະ. ເຈົ້າ.